ສະບາຍດີ ສະບາຍດີທຸກຄົນ. ມື້ນີ້ເນາະ ນ້ອງກໍມີຜະລິດຕະພັນດີໆ ຢາກມາແນະນຳໃຫ້ຮູ້ຈັກກັນ ນັ້ນກໍຄືວີລິນ. ຊຶ່ງໂຕນີ້ເນາະ ນ້ອງໄດ້ໃຊ້ແລ້ວຮູ້ສຶກປະທັບໃຈຫຼາຍ ເພາະວ່າຜະລິດຕະພັນຂອງເພິ່ນນັ້ນໃຊ້ດີອີ່ຫຼີ ກໍເລີຍຢາກຈະມາບອກຕໍ່. ເພາະວ່າຫຼັງຈາກທີ່ວ່ານ້ອງໄດ້ໃຊ້ແລ້ວເນາະ ຮູ້ສຶກໄດ້ເລີຍວ່າໜ້ານັ້ນຂາວສະຫວ່າງກະຈ່າງໃສ ແລະ ທີ່ສຳຄັນເຮັດໃຫ້ຮູບຂຸມຂົນກະຊັບ ແລະ ຜິວໜ້າລຽບນຽນຂຶ້ນຕື່ມ. ຊຶ່ງຜະລິດຕະພັນຂອງເພິ່ນນັ້ນມີຢູ່ສີ່ຢ່າງ, ຈະມີໂຕໃດແດ່ ເອົາເປັນວ່າມາຮູ້ຈັກພ້ອມໆກັນເລີຍ. ອັນແລກທີ່ວ່ານ້ອງຢາກຈະມາແນະນຳເນາະ ນັ້ນກໍຄືນີ້ເລີຍ ສະບູທຳມະຊາດເນາະ, ເປັນສະບູນ້ຳແຮ່ທຳມະຊາດຈາກທາດນ້ຳແຂງສະວິດກາເຊຍ. ຂ້າງໃນກໍຈະເປັນຈັ່ງຊີ້ເນາະ, ເປັນກ້ອນນົວໆສີຟ້າ. ນອກຈາກຈະທຳຄວາມສະອາດແລ້ວເນາະ, ຈະເຮັດໃຫ້ຜິວໜ້າຂອງເຮົານັ້ນມີຄວາມຊຸ່ມຊື່ນ, ລົດຝ້າກະຈຸດດ່າງດຳ ແລະ ທີ່ສຳຄັນ ລ້າງສານພິດຕົກຄ້າງເທິງໃບໜ້າຕາມຮູຂຸມຂົນເນາະ, ເນື່ອງຈາກການໃຊ້ເຄື່ອງສຳອາງທີ່ມີສານອັນຕະລາຍ. ສະບູຂອງເພິ່ນນັ້ນມີກິ່ນຫອມອີ່ຫຼີເນາະ, ຫຼັງຈາກທີ່ວ່າເຮົາລ້າງໜ້າແລ້ວ ນອກຈາກຈະເຮັດໃຫ້ໜ້າຂອງເຮົາສະອາດແລ້ວ ຍັງເພີ່ມຄວາມຮູ້ສຶກສົດຊື່ນເທິງໃບໜ້າ ແລະ ກໍໜ້າສຳຜັດພ້ອມ. ຫຼັງຈາກເຮົາທຳຄວາມສະອາດໜ້າລຽບຮ້ອຍແລ້ວເນາະ, ເຮົາກໍຈະມາລົງເຊຣັມ ຊຶ່ງໂຕນີ້ເນາະ ຊື່ວ່າເຊຣັມມະນາວຄາເວຍເກຣດພຣີມຽມເນາະ, ຊຶ່ງຂອງເພິ່ນນັ້ນພຣີມຽມທຸກໂຕເລີຍ. ໂຕນີ້ເນາະ ຈະຊ່ວຍໃຫ້ຜິວຂອງເຮົານັ້ນມີຄວາມຊຸ່ມຊື່ນ ແລ້ວກໍລົດເລືອນລິ້ວລອຍ, ຈຸດດ່າງດຳ ແລ້ວກໍຝ້າກະ ແລ້ວກໍຮ່ອງຮອຍຈາກສິວ. ເຮົາຈະມາເບິ່ງເນື້ອຄຣີມກັນເລີຍເນາະ, ນີ້ ເນື້ອຄຣີມຂອງເພິ່ນນັ້ນຈະເປັນສີຂາວຂຸ້ນເນາະ, ນີ້ ທາໄປຈະໄດ້ຮູ້ສຶກເຖິງຄວາມແບບຊຸ່ມຊື່ນ ແລ້ວກໍມີກິ່ນຫອມອ່ອນໆພ້ອມ. ແລະ ກໍນີ້ເລີຍເນາະ ຄຣີມນ້ຳນົມເຂົ້າເນາະ ຊຶ່ງມີສານສະກັດຈາກທຳມະຊາດເຖິງສອງປະເທດເລີຍ, ນັ້ນກໍຄືໂກຈິ ດີພາເມດ ຈາກປະເທດຍີ່ປຸ່ນ ແລ້ວກໍວິຕາມິນຊີເຂັ້ມຂຸ້ນຈາກປະເທດແຄນາດາ. ນີ້ ຂ້າງໃນກະປຸກຂອງເພິ່ນເນາະ ກໍຈະເປັນປະມານນີ້ ເນື້ອຄຣີມຂອງເພິ່ນນັ້ນຈະເປັນສີຂາວຂຸ້ນ. ນີ້ ເຮົາຈະລອງທາກັນເລີຍເນາະ. ເນື້ອຄຣີມຂອງເພິ່ນນັ້ນໂຄດເກ່ຍງ່າຍເລີຍ ແລະ ທີ່ສຳຄັນຈະເຮັດປະຕິກິລິຍາກັບຜິວຂອງເຮົາເນາະ ຄ້າຍໆຄືກັບການສີດຟິລເລີເລີຍ, ຈະຊ່ອຍເຕີມເຕັມຮ່ອງຮອຍ ແລ້ວກໍເຮັດໃຫ້ຜິວໜ້າຂອງເຮົານັ້ນຍົກກະຊັບຂຶ້ນຕື່ມ, ເຮັດໃຫ້ອ່ອນກວ່າໄວພ້ອມເດີ. ແລະ ອີກໂຕໜຶ່ງເນາະ ທີ່ວ່າຢາກຈະແນະນຳນະ ກໍຄືນີ້ເລີຍ ສະກິນແຄວິບາຊັນ ນີ້ ຂ້າງໃນເພິ່ນກໍຈະເປັນປະມານນີ້. ຊຶ່ງໂຕນີ້ເນາະ ຈະເຮັດຢູ່ສອງໜ້າທີ່, ໜຶ່ງກໍຄືເປັນປຸ່ມສີຂຽວເນາະ ຈະຊ່ອຍເຮັດທຳຄວາມສະອາດໜ້າຂອງເຮົາເນາະ ເມື່ອໃຊ້ຄູ່ກັບສະບູ. ເມື່ອເຮົາຟອກໜ້າໄປແລ້ວ ກໍເອົາໂຕນີ້ມາຖູໆໆ ຈະເຮັດໃຫ້ເຮົາລ້າງໜ້າໄດ້ຢ່າງສະອາດໝົດຈົດ. ແລະ ຂັ້ນຕອນທີສອງກໍຄືສີແດງ ນີ້ ສີແດງໂຕນີ້ເນາະ ຈະໃຊ້ຄູ່ກັບຄຣີມ ບໍ່ວ່າຈະເປັນເຊຣັມ ຫຼືວ່າຄຣີມບຳລຸງໜ້າເນາະ. ໂຕນີ້ຈະຊ່ອຍພັດຄຣີມເຂົ້າໜ້າເຮົາໄດ້ຢ່າງມີປະສິດທິພາບ. ເມື່ອໃຊ້ຄູ່ກັບຜະລິດຕະພັນຂອງເພິ່ນເນາະ ຈະເຮັດໄດ້ວິທີໄດ້ແບບດີທີ່ສຸດເລີຍ. ຝາກແດ່ເດີ. ສຸດທ້າຍນີ້ ສຳລັບໃຜທີ່ວ່າສົນໃຈຢາກເປັນຕົວແທນຈຳໜ່າຍ ຫຼືວ່າຢາກຈະລອງໄປໃຊ້ເນາະ ກໍສາມາດຕິດຕໍ່ໄດ້ຕາມຊ່ອງທາງຂ້າງເທິງນີ້ເລີຍເດີ. ແລະ ມື້ນີ້ນ້ອງຕ້ອງຂໍຕົວລາໄປກ່ອນ. ບາຍບາຍ.